ນອັນເປັນທີ່ຕັ້ງແຫ່ງຄວາມຍຶດໝັ້ນຄືຮູບ ຄືຮູບປະຂັນ ເປັນທີ່ຕັ້ງແຫ່ງຄວາມຍຶດໝັ້ນຂອງສັດ ຮູບປະຂັນ. ເຮົາຊິຮັກໃນຮູບ ຮູບຂອງເຮົາ ຫຼັງຈາກຮູບຂອງຕົນແລ້ວ ພັດຍັງຮູບຂອງຜູ້ອື່ນອີກເດ້ ທີ່ເປັນທີ່ຮັກຂອງຕົນນີ້ນະ. ຮູປູປາທານະຂັນໂທ ຂັນອັນເປັນທີ່ຕັ້ງແຫ່ງຄວາມຍຶດໝັ້ນຄືຮູບ. ເວທະນູປາທານະຂັນໂທ ຂັນອັນເປັນທີ່ຕັ້ງແຫ່ງຄວາມຍຶດໝັ້ນຄືເວທະນາ. ອັນເວທະນານີ້ແຫຼະ ມັນຕາຍນຳກັນດຽວນີ້ ຍາດກັນ ແຍ່ງຢື້ແຍ່ງເອົາມາສະເຫວີຍຫັ້ນນະ. ເປັນຫຍັງມັນຈຶ່ງເປັນຈັ່ງຊີ້? ເພາະເຮົາບໍ່ໄດ້ມີໄອ້ສຳມາທິດຖິ. ເອົາ ກໍຍ້ອນມາໃສ່ທຳອີກ ເພາະເຮົາບໍ່ມີສຳມາທິດຖິ ເພາະເຮົາຍັງເປັນມິດສາທິດຖິຢູ່. ບຸກຄົນໃດທີ່ເຫັນຜິດຈາກຄວາມເປັນຈິງ ນັ້ນຄືເປັນມິດສາທິດຖິນະ. ມິດສາແປວ່າຜິດ, ທິດຖິແປວ່າເຫັນ, ເຫັນຕາມຄວາມເປັນຈິງຂອງມັນ. ມັນບໍ່ແມ່ນເຮົາ, ເຮົາບໍ່ແມ່ນມັນຫັ້ນນະ. ແຕ່ເຮົາເຫັນວ່າຂອງເຮົາທັງເບິດ, ຂອງກູ ໂຕກູຫັ້ນນະ. ຈິງໆແລ້ວມັນບໍ່ແມ່ນເຮົາ ເຫັນບໍ່? ຄວາມເປັນຈິງນະ ນັ້ນຄືເຮົາເຫັນຜິດໄປຈາກທຳ, ເຫັນຜິດໄປຈາກທຳມະຊາດທີ່ດັ້ງເດີມທີ່ເປັນຢູ່ຂອງມັນເອງ. ເຮົາລະ ອີ່ຫຍັງກໍໄປຈັບເອົາມາເປັນເຮົາເບິດຫັ້ນນະ. ມັນຢູ່ຂອງມັນ ເປັນທຳມະຊາດຂອງມັນ, ເຮົາໄປເຊືອກເອົາມັນມາ. ແລະ ຂັນອັນເປັນທີ່ຕັ້ງແຫ່ງຄວາມຍຶດໝັ້ນຄືເວທະນາ. ເວທະນານີ້ແຫຼະມັນລ້າງໂລກ. ຍາດກັນແຍ່ງກັນມາສະເຫວີຍ, ບໍ່ພໍໃຈຂ້າຖິ້ມ, ບຽດບຽນກັນທັງຕົງແລະທັງອ້ອມ, ຫາວິທີຫັ້ນນະ. ຍ້ອນວ່າຍາດແຍ່ງເອົາເວທະນາມາສະເຫວີຍ. ຄັນໄດ້ມາແລ້ວກໍຄິດວ່າເປັນສຸກ, ໄດ້ມັນມາຄອງຫັ້ນນະ ຄິດວ່າເປັນສຸກ. ບາດນີ້ ຂັນອັນເປັນທີ່ຕັ້ງແຫ່ງຄວາມຍຶດໝັ້ນຄືເວທະນາ. ເວທະນາບໍ່ທ່ຽງຫັ້ນເດ້ ເພິ່ນກໍ ສຸດທ້າຍມັນກໍຕອກຢ້ຳອີກໄດ໋. ເວທະນາບໍ່ແມ່ນຕົວຕົນ ເຫັນບໍ່? ນັ້ນ ມັນແຈ້ງອີ່ຫຼີ ເພິ່ນຕອກຢ້ຳຂະໜາດເລີຍ. ຂັນອັນເປັນທີ່ຕັ້ງ ຮູປູປາທານະຂັນໂທ ເວທະນູປາທານະຂັນໂທ ຂັນອັນເປັນທີ່ຕັ້ງແຫ່ງຄວາມຍຶດໝັ້ນຄືເວທະນາ. ສັນຍູປາທານະຂັນໂທ ຂັນອັນເປັນທີ່ຕັ້ງແຫ່ງຄວາມຍຶດໝັ້ນຄືສັນຍາ. ສັງຂາຣູປາທານະຂັນໂທ ຂັນອັນເປັນທີ່ຕັ້ງແຫ່ງຄວາມຍຶດໝັ້ນຄືສັງຂານ. ວິນຍານູປາທານະຂັນໂທ ຂັນອັນເປັນທີ່ຕັ້ງແຫ່ງຄວາມຍຶດໝັ້ນຄືວິນຍານ. ທັງເບິດເລີຍຢູ່ໃນຂັນ ໃນເບັນຈະຂັນ ຄືຂັນຫ້ານີ້ນະ. ພະພຸດທະເຈົ້າກໍຊອຍຈຳແນກແຈກອອກເບິດລາຍລະອຽດເລີຍນະ, ບໍ່ໄດ້ມີແນວປິດບັງເລີຍຫັ້ນນະ. ແຕ່ເຮົາຮຽນຈັ່ງໃດ? ເຮົາຮຽນເລີຍໄປ, ຮູ້ເລີຍໄປ. ມັນບໍ່ເປັນໄປເພື່ອຄວາມດັບທຸກນະ. ເຮົາຊິຮຽນໄປຮອດໃສກໍຊ່າງ, ມັນກໍວົກວົນຢູ່ໃນຂັນ, ເພາະວ່າຕົ້ນເຫດກໍຄືຄວາມອຸປາທານຂັນເດ້. ເຮົາຊິເຮັດປານໃດບັດນີ້? ຊິໄປລະມັນຈັ່ງໃດນະ? ຈິງໆກໍບໍ່ຕ້ອງລະດອກ, ຮູ້ເສີຍໆ, ຮູ້ແຈ້ງຕາມທີ່ມັນເປັນຫັ້ນເດ້. ເຮົາຍິ່ງຢາກລະ ມັນແຮ່ງກໍບໍ່ລະ, ຮູ້ມັນຊື່ໆ. ເພິ່ນສອນ ເພິ່ນຕອບ ເພິ່ນຢ້ຳ, ແຕ່ເຮົາວ່າ ເຮົາບໍ່ໄດ້ເຂົ້າໃຈຄັກນະ, ບໍ່ໄດ້ປະຈັກແຈ້ງ, ບໍ່ມີຄວາມເຫັນທີ່ຖືກຕ້ອງຕາມທີ່ມັນເປັນ. ເຮົາພັດຢາກໄດ້ຕາມທີ່ເຮົາຢາກ, ມັນບໍ່ແມ່ນແລ້ວບາດ ເພາະມັນບໍ່ແມ່ນເຮົາ. ມັນບໍ່ມີເປັນໄປຕາມເຮົາຕ້ອງການຈັກຢ່າງເລີຍ ເພາະວ່າມັນເປັນອະນັດຕາ. ມັນບໍ່ຢູ່ໃຕ້ກົດບັນຊາຂອງໃຜໃນໂລກະທາດອັນນີ້ນະ. ມະນຸດຊິເກັ່ງປານໃດຫັ້ນນະ ຊິບັນຊາມັນນະ ຊິມີອິດທິລິດປາຕິຫານສ່ຳໃດ ຊິບັນຊາສິ່ງພວກນີ້ໃຫ້ເປັນໄປຕາມຢາກຂອງເຮົາເປັນໄປບໍ່ໄດ້. ມັນກໍເປັນຂອງມັນຢູ່ຈັ່ງຊັ້ນຫັ້ນນະ. ພະພຸດທະເຈົ້າຊິເກີດຂຶ້ນມາກະຊ່າງ ບໍ່ເກີດຂຶ້ນມາກະຊ່າງ ທຳມະທາດນີ້ເປັນຢູ່ຈັ່ງຊີ້ ນີ້ ຄົງສະພາບໄວ້ ບໍ່ປ່ຽນໄປເປັນຢ່າງອື່ນ. ເຮົາຢາກໄດ້ດັ່ງໃຈເຮົາ ຜົນຕອບຮັບຄືທຸກ. ທຸກໂຂ ຕິນນາ ເປັນຜູ້ຖືກຄວາມທຸກຢັ່ງເອົາແລ້ວ. ທຸກຂາປະເຣຕາ ເປັນຜູ້ມີຄວາມທຸກຢູ່ເບື້ອງໜ້າແລ້ວ. ເອົາ ເພິ່ນເວົ້າແຕ່ເລື່ອງນີ້ເນາະ ທຸກຕອກຢ້ຳນັ້ນນະ. ແຕ່ມັນກະບໍ່ໄດ້ເຂົ້າເຖິງຈິດໃຈເຮົາ ເພາະວ່າເຮົາຍັງພໍທົນຢູ່ນະ. ທຸກສ່ຳນີ້ກໍພໍທົນ ມັນພໍທົນໄດ້ຫັ້ນເດ້. ຊິທົນໄດ້ບໍ່? ພຸ້ນແຫຼະ ບັດທົນບໍ່ໄດ້ພຸ້ນແຫຼະ ມັນຈັ່ງຊິແຕກສະເລີຍ. ເອົາໄວ້ກໍບໍ່ຢູ່ແລ້ວ ພໍແລ້ວ. ອັບເປວະນາມິມັດສະ ເກວະລັດສະ ທຸກຂະຂັນທັດສະ ອັນຕະກິລິຍາ ປັນຍາເຍທາຕິ. ທຳຢ່າງໃດ ການທຳທີ່ສຸດແຫ່ງກອງທຸກນີ້ ຈະປາກົດແຈ້ງແກ່ເຮົາໄດ້. ແຕ່ວ່າພໍມັນທຸກໜ້ອຍໜຶ່ງ ເຮົາກໍບໍ່ຢາກເອົາແລ້ວ. ທຸກໜ້ອຍໜຶ່ງບໍ່ໄຫວແລ້ວ ຍັງຄູ່ນັ່ງສະມາທິ ຫົວຫຍຶງ ຕາຍ ກູຕາຍ ບາດນີ້ ເປັນຕາອີ່ຕົນເວີຍ. ເບິ່ງເພິ່ນອຸກອັ່ງເອົາບາດນີ້. ເບິ່ງດູ ມັນຍັງບໍ່ທັນທຸກ ຈຳໄດ້ນະ. ຖ້າມັນທຸກ ມັນບໍ່ໄດ້ນັບຫັ້ນ. ມັນມາລວມລົງໝ່ອງດຽວ. ນີ້ຄືທຸກ ການບໍລິຫານຂັນຫ້ານີ້ກໍທຸກພໍແຮງແລ້ວ. ດຽວກໍເປັນຫັ້ນ ດຽວກໍເປັນນີ້ຢູ່ເນາະ. ດຽວກໍເຈັບບ່ອນນັ້ນ ດຽວກໍເຈັບບ່ອນນີ້. ໂອ້ ເນາະ. ອຸປາທານຂັນຫ້າເປັນຕົວທຸກອີ່ຫຼີຕົວນີ້ນະ. ເພິ່ນຕອກເພິ່ນຢ້ຳ. ເພາະນັ້ນ ຍາມໄຫວ້ພະ ໄຫວ້ນຳກັນເບິດ ພາກັນໄຫວ້ ພາກັນເບິ່ງ ຫຍິບໜັງສືນັ້ນຂຶ້ນມາເບິ່ງ. ຫຼາຍຄັ້ງຫຼາຍຫົນມັນຮອກຊິຊຶ້ງດອກ ມັນຮອກຊິເຂົ້າໄປຫັ້ນນະ. ແຕ່ວ່າເຮົາພັດຄວາມພຽນມັນບໍ່ພໍ. ທັງເບິດກໍຄືສັດທາມັນບໍ່ຮ້ອຍຫັ້ນເດ້. ສັດທາບໍ່ເຕັມຮອບຫັ້ນນະ. ຖ້າສັດທາມັນຮ້ອຍ ມັນເຮັດໄດ້ທຸກຢ່າງແຫຼະ. ມັນບໍ່ງ່ວງດອກມານັ່ງ. ອາຈານເດ້ ກໍຄົນຄືກັນກັບເຮົາ ເຂົາກໍຍັງບໍ່ໄດ້ນັ່ງເຫງົານອນງອກໆແງກໆ ບໍ່ ນັ່ງເບິ່ງມັນນີ້ແຫຼະ ນັ່ງເບິ່ງຮູປະຂັນ ນັ່ງເບິ່ງເວທະນາຂັນ ດຽວກໍສັນຍາມາ ດຽວກໍສັງຂານລະຂັນມາ ດຽວກໍວິນຍານະຂັນ. ໂອ້ ມັນບໍ່ໄດ້ອຶດແຕ່ແນວເບິ່ງ. ນັ່ງຢູ່ຫັ້ນ ແຕ່ພວກເຮົາບັດນັ່ງຢູ່ ປະຮູປະຂັນຖິ້ມເລີຍ ພຸ້ນໄປນຳສັນຍາຂັນ ໄປນຳສັງຂາລະຂັນ ໄປໃຫ້ມັນກິນຫົວ. ແທນທີ່ນະຮູ້ຊື່ໆ ບໍ່ຕ້ອງເຮັດອີ່ສັງມັນດອກ ມັນກໍຢູ່ຂອງມັນ ຮູ້ເສີຍໆ ຮູ້ແລ້ວກໍວາງ ແລ້ວກໍມາປະຄອງຢູ່ກັບລົມຫາຍໃຈ. ປະຄອງກັບລົມຫາຍໃຈ ບໍ່ແມ່ນຊິໄປເຮັດອີ່ສັງມັນເດ້ ບໍ່ແມ່ນຊິໄປດຶງ ບໍ່ແມ່ນຊິໄປເຄັ່ງໄປຂັງມັນ. ປົກກະຕິຂອງມັນ ຄືເຮົາຢູ່ປົກກະຕິ ຄືເຮົາຫາຍໃຈປົກກະຕິ ຮູ້ເມື່ອຊື່ໆ ຮູ້ເມື່ອຫັນແຕ່ເຂົ້າ ຮູ້ເມື່ອຫັນແຕ່ອອກຊື່ໆນະ ມັນບໍ່ໄດ້ຍາກຈັກດີ້ເດ້. ບໍ່ຮູ້ເມື່ອບໍ່ເຈົ້າຂອງຫັນໃຈ ຮະ? ເອົາແມ່ນາງ ເຮົາເມື່ອຢູ່ບໍ່ເຈົ້າຂອງຫັນໃຈ ຄືລືມ ຄັນລືມລົ້ມແລ້ວ ໂອ້ຍ ນັ້ນແຫຼະ ໄປໃຫ້ອັນເວທະນາຂັນຍ່ອງຫົວໃນບາດນີ້ ໄປໃຫ້ມັນກິນຫົວ. ຈັກໜ້ອຍກໍສັງຂາລະຂັນກິນຫົວ. ພະເຈົ້າວ່າ ສັນຍາເລຫິ ຄັດສາມິ. ສັນຍາຂັນກິນຫົວແລ້ວ ເວທະນາເລຫິ ຄັດສາມິ. ໄປໃຫ້ມັນກິນ ໃຫ້ມັນກິນຫົວບາດນີ້. ຫຼົງສາວເລີຍບາດນີ້. ມັນບໍ່ໄດ້ມີຫຍັງມາກມາຍເດ້. ນັ່ງຈອບ ມີສະຕິຢູ່ສະເພາະໜ້າ ເບິ່ງ ມັນກໍຂຶ້ນຂອງມັນຢູ່ຫັ້ນແຕ່ລະຢ່າງ ມັນກໍທຳງານຂອງມັນໂດຍປົກກະຕິຫັ້ນນະ. ແຕ່ວ່າສະຕິຕ້ອງດີເດ້. ສະຕິຄືຫຍັງລະ? ຄືລະລຶກ. ຄຳວ່າສະຕິຫັ້ນ ລະລຶກ ຮູ້ເມື່ອ ຮູ້ເມື່ອຫຍັງ? ຮູ້ເມື່ອຄີງນີ້ຄືກາຍນີ້ນະ. ມັນນັ່ງຄົກໝົກຢູ່ນີ້ ມັນຄົດລົງກໍຮູ້ ມັນເປັນຈັ່ງໃດກໍຮູ້ ຮູ້ເມື່ອຄີງ. ຮູ້ເມື່ອຄວາມນັ້ນຄືເວທະນາ ຮູ້ເມື່ອໃຈນັ້ນຄືຈິດ ຮູ້ເມື່ອຮູ້ນັ້ນຄືທຳ. ເອົ້າ ມັນຊິອຶດບໍ່ແນວຮູ້ເມື່ອ? ນັ່ງຢາກຫຼັບຕາກໍໄດ້ ບໍ່ຢາກຫຼັບກໍໄດ້. ແຕ່ວ່າຄັນຜູ້ໃດບໍ່ຫຼັບຕາໄດ້ ຜູ້ນັ້ນເກັ່ງ. ເກັ່ງເລື່ອງສະມາທິ ເລື່ອງການຈະເລີນພາວະນາ. ແຕ່ມັນໜ້ອຍຄົນໃດຊິເຮັດໄດ້. ຄັນບໍ່ມີປັນຍາອີ່ຫຼີຫັ້ນນະ ບໍ່ໄດ້. ເຖິງວ່າເຮົາຊິເມີນ ມັນກໍຫຼັບເອງ. ເອົາທີ່ເຮົາ ມັນເໝາະກັບເຮົານະ ສັງເກດໄດ້ງ່າຍໆ. ຖ້າຫາກວ່າເຮົາເຮັດຖືກນະ ບໍ່ຂັດຕາມກົດຂອງທຳມະຊາດນະ ມັນຊິສະບາຍ ມັນຊິເບົາ. ຖ້ານັ່ງໄປນັ່ງມາແລ້ວຫົວຕຶງ ກໍຮີບເຊົາໂລດ ເຮັດແນວໃໝ່ໂລດຫັ້ນນະ ມັນບໍ່ຖືກແລ້ວຫັ້ນນະ. ພວກເຈົ້າກໍຂີ້ຄ້ານຍ່າງແດ່ ຍ່າງໄດ້ໄໝ? ຄັນນັ່ງມັນວຸ່ນວາຍພຸ່ງແລ້ວ ໄປບໍ່ລອດແລ້ວ ຮີບຍ່າງ ລຸກໄປຍ່າງຊະກ່ອນ ຍ່າງກັບໄປກັບມາ ຈັງກະມະ ເພິ່ນວ່າ. ເຖິງເຮົາເອີ້ນວ່າເດີນຈົງກົມຫັ້ນນະ ຈິງໆ ຄຳວ່ານີ້ ອັນຈົງກົມມາຈາກຄຳວ່າຈັງກະມະ ຍ່າງກັບໄປກັບມາຫັ້ນນະ ດ້ວຍຄວາມສຳລວມ ໃຫ້ຮູ້ເມື່ອເດ້ ບໍ່ແມ່ນຍ່າງໄປຊື່ໆ ຊິວໆ ບໍ່ແມ່ນ. ຍ່າງກໍຮູ້ເມື່ອ ຕົກຂາຊ້າຍ ຍ້າຍຂາຂວາ ມີສະຕິສຳປະຊັນຍະຢູ່ ຮູ້ເມື່ອຢູ່. ເບິ່ງລົມຫັນໃຈໄປນຳອີກກໍໄດ້ ຫັ້ນເດ້. ຕ້ອງປັບໃຫ້ມັນສະຖຽນກັນໄດ້ແມ້ເຮີ້ຍ. ເຮົາລະຊິເອົາແຕ່ອິລິຍາບົດດຽວ ໂຢ ມັນບໍ່ໄດ້ເດ້. ມັນຕິດລົມຕາຍເດ້. ສະນັ້ນຕ້ອງປ່ຽນອິລິຍາບົດແດ່ ທັງສີ່ຫັ້ນແຫຼະ ໃຫ້ມັນບາລັນກັນ ຢືນ ເດີນ ນັ່ງ ນອນ. ກູຊິເອົາແຕ່ນອນກັບນັ່ງນີ້ ເພິ່ນຈະວ່າ ເຮີ້ຍ ບໍ່ໄດ້. ຈຳໄວ້ເດີ ຜູ້ໃດມັກນອນຫຼາຍໆ ມັນສ້າງສົມເມຖຸນສັງໂຍດ. ຈັກໜ້ອຍກໍເກີດເອັນເຕີເທນຂຶ້ນແລ້ວ ບາດຢູ່ຍາກໂລດໃດ໋ ບາດນີ້ ມັນຊິເຮັດເພິ່ນ. ຢ່ານອນເຂົ້າຫຼາຍໆເຂົ້າ ມັນຊິເຮັດເຈົ້າ. ສັ່ງສົມເມຖຸນສັງໂຍດ ພວກນອນມາກໆນະ ກັບກິນມາກໆອີກ. ຕ້ອງມີມວຍ ເປັນມວຍນີ້ແມ້ເຮີ້ຍ. ຖ້າເຮົາເຮັດບໍ່ຖືກ ມັນມີອາການໂລດແຫຼະ. ຖ້າເຮັດຖືກມັນຊິເບົາ. ມັນວ່າງເດ້ ຈິດນະ ມັນວ່າງ ມັນໂລ່ງໂປ່ງໂຕ່ງຫັ້ນນະ. ອັນນີ້ເຮົາລະໜັກອຶກຄຶຢູ່ ເອົາບາດໃດກໍໄດ້. ຫົວຫຍຸ້ງຫົວຫຍອງຢູ່. ເອົ້າ ວ່າ ຄິດຈັ່ງໜຶ່ງກໍສົມນ້ຳໜ້າເດ້ ວ່າມັນໃສ່ເພິ່ນຄັກໆ ເອົາໃຫ້ພໍ. ແຕ່ວ່າມັນກໍ ບັດແລ້ວມັນຊິຮູ້ວິທີມັນໄດ໋. ມັນຕ້ອງເຈີຫັ້ນທຸກຢ່າງຫັ້ນລະ. ອາຈານເວົ້າກັບໄປກັບມານີ້ນະ ຖ້າພວກເຈົ້າປະຕິບັດໄປເຖິງຈຸດນັ້ນ ພວກເຈົ້າຊິຮູ້ດອກ. ຂ້ອຍຢ້ານແຕ່ກາບມາແຕ່ກາງຄືນພຸ້ນລະ. ໂອ້ຍ ເພິ່ນວ່າ ອັນນີ້ເນາະ ອັນເພິ່ນເວົ້າຢູ່ນີ້ເນາະ. ເພິ່ນຢູ່ໃສເດ້ອາຈານ ເພິ່ນຕາຍຫຼືເພິ່ນຍັງເນາະ? ຊິກາບມາໂລດແຫຼະ ເທີດທູນບູຊາໂລດແຫຼະ. ເພາະວ່າສິ່ງອື່ນທີ່ຄົນອື່ນໃຫ້ເຮົາ ເຮົາບໍ່ເຄີຍຊາບຊຶ້ງສ່ຳນີ້ໃດ໋ ແຕ່ເກີດມາຈົນຮອດປານນີ້ຫັ້ນນະ. ບໍ່ ໃຫ້ອີ່ຫຍັງກໍຍັງບໍ່ໄດ້ຊຶ້ງເທົ່າໂຕນີ້ຫັ້ນນະ ເຂົ້າໃຈບໍ່? ໃຫ້ໂຕນີ້ນະ ມັນຕາຍແທນໄດ້ພຸ້ນໃດ໋ ຊາບຊຶ້ງແຮງອີ່ຫຼີຫັ້ນນະ. ມັນເປັນຈັ່ງຊັ້ນ. ໃຫ້ສິ່ງອື່ນ ມັນກໍບໍ່ໄດ້ມີຄ່າປານໃດ ມັນກໍຫາຍໄປກັບອາກາດໄປເບິດນະ. ແຕ່ວ່າໃຫ້ທຳ ນີ້ແຫຼະ ເຮົາຊິເຂົ້າໃຈວ່າ ອັນໃຫ້ທຳມະເປັນທານຊະນະການໃຫ້ທັງປວງ. ມາຮອດຈຸດນີ້ຈັ່ງເຂົ້າໃຈ ສັບພະທານັງ ທຳມະທານັງ ຊິນາຕິ ໃຫ້ທຳມະເປັນທານຊະນະການໃຫ້ເບິດທັງປວງ ຄືໃຫ້ຄວາມບໍ່ຕາຍເດ້ ຕົວນີ້ນະ. ຈິດມັນບໍ່ຕາຍ ເຂົ້າໃຈບໍ່? ໃຫ້ສິ່ງອື່ນ ຈິດເຮົາມັນຍັງຕາຍຢູ່. ເພາະສະນັ້ນ ພາກພຽນພະຍາຍາມ ຊັ້ນລະຖືກນັອກເດ້ ຖືກກິເລດນັອກຫົວ. ຮູ້ບໍ່? ຮູ້ບໍ່? ຊຸມື້ນີ້ອາຈານຂີ້ຄ້ານເວົ້າລະ ເມື່ອຍລະ ກະທຳໜ້າທີ່ໄປຊື່ໆເດ້. ຈິງໆບໍ່ໄດ້ຢາກເທດຢາກຫຍັງ ຢາກຢູ່ຊື່ໆ. ຕອນເຮົາສຶກສາໃໝ່ ປະຕິບັດໃໝ່ ເຮົາຊິຢາກເທດ ຢາກເທດ ຢູ່ກໍບໍ່ໄດ້ ຄັນຍອກໆແຍກໆຢູ່ ຢາກເວົ້ານັ້ນ ຕອນບໍ່ທັນຮູ້ຫັ້ນນະ. ນັ້ນແຫຼະເພິ່ນວ່າ ຄົນເວົ້ານະບໍ່ຮູ້ ຄົນຮູ້ນະບໍ່ເວົ້າ ມັນບໍ່ຢາກເວົ້າໄດ້ບາດນີ້. ອັນນີ້ຊິເປັນ ຕອນຈຳໜຶ່ງນະ ພໍດີມັນຫຼົງມັນເມົາຫັ້ນນະ ມັນຢາກເວົ້າ ຄັນຍອກໆແຍກໆ ຢາກໃຫ້ຄົນອື່ນດີພຸ້ນເດ້ ແຕ່ວ່າເຈົ້າຂອງກໍຍັງບໍ່ທັນໄດ້ດີດອກ. ທຳອິດມັນຊິເປັນຈັ່ງຊັ້ນ ຈົນເປັນທຸກບາດນີ້. ໂອ້ຍ ເພິ່ນຢາກເອົາໃຫ້ເຂົາຫັ້ນນະ ຢາກໃຫ້ເຂົາເປັນຄືເພິ່ນ. ເອີ ອອນຊອນ ເຂົາຊິອອນຊອນຫົວເພິ່ນ ຢາກໃຫ້ເຂົາເປັນຄືເພິ່ນ. ແຕ່ພໍເຂົ້າໃຈແລ້ວ ມັນຕ່າງກຳຕ່າງວາລະກັນເນາະ. ມັນເປັນບໍ່ໄດ້ເລີຍ. ເຂົາຕ້ອງທຳເອງເຂົາ ຕ້ອງສັ່ງສົມເອງເຂົາ ຈົນແລະ ຈົນມັນສຸກງອມພຸ້ນແຫຼະ. ເພາະສະນັ້ນ ເວລາຟັງທຳ ເພິ່ນສະແດງທຳ ເຮົາຢ່າຂີ້ກຽດເດີ ໃຫ້ຟັງດ້ວຍຄວາມເຄົາລົບ. ນີ້ແຫຼະຜົນຂອງມັນແຫຼະ ອັນນີ້ຟັງຈັ່ງໃດກໍບໍ່ເຂົ້າໃຈ ນີ້ແຫຼະ ມາຈາກຕົວນັ້ນແຫຼະ ເຂົ້າໃຈບໍ່ ແມ່ນາງ? ເຮົາວ່າເຮົາເຂົ້າໃຈແລ້ວແຈ່ມແຈ້ງ ບໍ່ແມ່ນ ຂ້ອຍຮູ້ ບໍ່ໄດ້ຮູ້ຈັກດີ້ ເຂົ້າໃຈບໍ່? ຄັນຮູ້ມັນຊິສະຫວ່າງໄສວເລີຍເດ້ ໃນຈິດໃຈຫັ້ນນະ ເຂົ້າໃຈບໍ່? ອັນນີ້ ໂອ້ ຂ້ານ້ອຍເຂົ້າໃຈແລ້ວ ບໍ່ແມ່ນ ເຂົ້າໃຈຢູ່ດອກ ເຂົ້າໃຈແບບເຈົ້າຫັ້ນແຫຼະ ມັນເປັນຊັ້ນ. ເພາະນັ້ນ ເວລາຟັງທຳ ໃຫ້ເຄົາລົບ ພະພຸດທະເຈົ້າເພິ່ນຍັງເຄົາລົບເດ້ ເຄົາລົບທຳເນາະ ເພິ່ນຕັດສະຮູ້ມານີ້ ພະສາວົກສະແດງທຳຢູ່ ພະພຸດທະເຈົ້າບໍ່ເຂົ້າໄປເດ້ ເພິ່ນຢືນຖ້າ. ຫຼັງຈາກຫັ້ນເພິ່ນກໍມາ ເພິ່ນກໍ ໂອ້ ເນາະ ທຳມະເທດສະໜາຂອງເຈົ້ານີ້ ມັນຍາວນັກເນາະ ຈັ່ງ ເຮົາຢືນລໍຈົນປວດຫຼັງ ເພິ່ນວ່າ. ແນ່ ເປັນຫຍັງເພິ່ນຈັ່ງບໍ່ເຂົ້າມາ? ເພິ່ນເຄົາລົບ. ຄັນພະພຸດທະເຈົ້າເຂົ້າມາ ວົງແຕກເລີຍ ເຂົາຊິລຸກໄປກາບໄປຕ້ອນຮັບ ມັນ ໂອ້ໂຫ ບໍ່ໄດ້ເລີຍ. ເຫັນບໍ່ ພະພຸດທະເຈົ້າເຄົາລົບທຳ. ຖ້າມີສຽງນອງນັນແຫຼະ ໂອ້ຍ ບໍ່ເທດເດ້ ອາຈານຍັງບໍ່ເທດເລີຍ ຢຸດ ສັນເຂົ້າເສີຍໂລດ. ຄັນເທດນີ້ຕ້ອງຟັງຫັ້ນນະ. ເພາະຫຍັງ? ເຂົາຊິເປັນບາບ. ເຮົາເທດ ເຂົາຊິເປັນບາບ ບາບມະຫັນເລີຍແຫຼະ. ເຮົາຟັງຈັ່ງໃດກໍບໍ່ເຂົ້າໃຈບາດນີ້. ເພາະນັ້ນໃຫ້ເຄົາລົບ ເຄົາລົບທຳຫັ້ນນະ. ຄັນອົດບໍ່ໄດ້ອີ່ຫຼີຫັ້ນ ໄປໄກໆ. ອອກຈາກວົງໃນຫັ້ນ ບໍ່ໃຫ້ລົບກວນຫັ້ນເດ້ ມັນເປັນຊັ້ນ ໃຫ້ຕັ້ງໃຈຟັງ ໃຫ້ເອົາສິ່ງທີ່ດີໃຫ້ມັນໄດ້ ໃນສິ່ງທີ່ມັນບໍ່ດີຫັ້ນແຫຼະ ມັນມີຄວາມດີຊ່ອນຢູ່ ຫັ້ນເດ້ ໃຫ້ເອົາໃຫ້ໄດ້ ມອງໃຫ້ມັນຮອບ ມອງແບບປະລິທັດ ມັນບໍ່ດີອີ່ຫຼີກະໃຫ້ເອົາເມດຕາຢູ່ໃນຫັ້ນ ອີ່ຕົນ ອີ່ຕົນເດ້ ກະຈັ່ງແມ່ນບໍ່ດີຫັ້ນນະ ກະເຮົາໄດ້ແລ້ວເດ້ຫັ້ນນະ ຢ່າໄປໂກດ ຢ່າໄປກຽດ ຢ່າໄປຄຽດ ຢ່າໄປຊັງເຖາະ ຄືເອົາໄຟເຜົາຕົວເອງຫັ້ນແຫຼະ ຈິງໆແລ້ວ ເຮົາໄປໂກດໄປກຽດກັນນະ ເຮົາໂງ່ຄັກອີ່ຫຼີເດ້ ທີ່ຈິງກະເຂົາກັບເຮົາກະອັນດຽວກັນຫັ້ນແຫຼະ ໜຶ່ງດຽວກັນຫັ້ນແຫຼະ ທາດອັນດຽວກັນຫັ້ນແຫຼະ ເອົາ ຕັ້ງໃຈພາກພຽນເຮັດ ຫາວິທີຢູ່ຊັ້ນແຫຼະ ເຮັດແບບທີ່ມັນບໍ່ຖືກ ປ່ຽນໃໝ່ ລອງເຮັດເບິ່ງແບບຊີ້ນະ. ມັນບໍ່ຖືກສະມະຖະ ເຮັດວິປັດສະນາ ວິປັດສະນາສະມະຖະເຮັດໄປນຳກັນຫັ້ນແຫຼະ. ເຮົາຢາກມຸ່ງແຕ່ຄວາມສະຫງົບ ບໍ່ສະຫງົບກໍຢ່າຂອງມັນນະ. ຄຳສະມະຖະນີ້ຊິມຸ່ງແຕ່ຄວາມສະຫງົບ. ສ່ວນຫຼາຍເຮົາໄປດຶງລົມ ມັນເລີຍກາຍເປັນເຄັ່ງ. ເພາະສະນັ້ນການເບິ່ງແບບທຳມະຊາດ ທຳມະຊາດມັນ ເບື້ອງຕົ້ນເຮົາເຮັດລົມຍາວຢູ່ ເຮັດເອົາເບື້ອງຕົ້ນນັ້ນ ເຫັນບໍ່ ເພິ່ນສອນໃນອານາປານະສະຕິຫັ້ນ ເພິ່ນໃຫ້ເຮັດລົມຍາວທຳອິດ ເພິ່ນໃຫ້ບັງຄັບແຕ່ທຳອິດຫັ້ນນະ ບັງຄັບໃຫ້ມັນຍາວ ແລະ ມັນຊິມີປະຕິກິລິຍາແນວໃດລົມຍາວຫັ້ນນະ ມັນຊິມີອິດທິພົນແນວໃດຂອງກາຍ ເຮົາຊິຮູ້ ເຮັດລົມຍາວແລ້ວມັນຮູ້ສຶກແນວໃດຫັ້ນນະ ເຮັດໄປສັກພັກໜຶ່ງ ຈົນວ່າເມື່ອຍຫັ້ນແຫຼະ ມັນເມື່ອຍແລ້ວ ປ່ຽນມາເຮັດສັ້ນບາດ ຂອງເຮັດເອົາຫັ້ນເນາະ. ຄັນມັນເປັນເອງໂດຍທຳມະຊາດ ມັນຊິບໍ່ໄດ້ເຮັດຫຍັງຫັ້ນນະ ເຫັນບໍ່ ນັ້ນ ພໍເຮັດລົມສັ້ນອີກ ມັນກໍບໍ່ພໍດີ ຍາວກໍບໍ່ພໍດີ ສັ້ນກໍບໍ່ພໍດີນະ ເພິ່ນໃຫ້ລອງເບິ່ງກ່ອນ. ເອ ສັ້ນກໍບໍ່ພໍດີອີກແລ້ວ ບາດເມື່ອຍອີກ. ເອົາ ເພິ່ນໃຫ້ວາງບາດນີ້ ປ່ອຍ ຄືບໍ່ເຮັດ ບໍ່ແມ່ນບໍ່ເບິ່ງລົມໃດ ອັນປ່ອຍຫັ້ນນະ ຄືບໍ່ຕ້ອງເຮັດຫຍັງບາດນີ້ ໃຫ້ມັນເປັນເອງ ເຮົາມີແຕ່ຮູ້ຊື່ໆ ເບິ່ງ ຊອມເບິ່ງຊື່ໆນະ ສັງເກດເບິ່ງຫັ້ນນະ ຮູ້ຊື່ໆ ວ່າມັນຊິມີປະຕິກິລິຍາແນວໃດ. ພໍເຮົາປັບໃຫ້ ພໍເຮົາປ່ອຍໃຫ້ມັນເປັນເອງບາດນີ້ ມັນຊິທົດລະຫວ່າງຍາວກັບສັ້ນລົງ ຫາຄວາມພໍດີມັນຈົນໄດ້ຫັ້ນແຫຼະ ເຂົ້າໃຈບໍ່? ແລະບາດນີ້ມັນຊິມີອິດທິພົນແນວໃດຕໍ່ກາຍ? ມັນກະຕຸກກະຕິກ ມັນເປັນຈັ່ງໃດ ມັນຊິຮູ້ດ້ວຍໂຕເຮົາດອກ. ນັ້ນ ສັ້ນກໍບໍ່ພໍດີ ຍາວກໍບໍ່ພໍດີ ປະແລ້ວບັດຊິພໍດີ ມັນຊິຊຽນຫາຄວາມພໍດີມັນ ບາດນີ້ ມັນຊິເລີ່ມລະງັບລົງ ລະງັບລົງໃຫ້ມັນພໍດີຫັ້ນແຫຼະ ມັນຊິເປັນເອງໂດຍທຳມະຊາດຂອງມັນ ນີ້. ຮູ້ພ້ອມສະເພາະເຊິ່ງກາຍທັງປວງ ກາຍທັງປວງ ຄືກາຍເນື້ອ ເຊິ່ງເປັນຮູບປະຂັນນີ້ ແລ້ວກະກາຍໃນກາຍເຂົ້າໄປ ກະຄືລົມຫັ້ນກະເປັນກາຍ ເຂົ້າໃຈບໍ່? ກາຍັນຍັດຕະຫັງ ກາຍັນຍັດຕະນະຫັງ ອັດສາສະປັດສາສັງ ເພິ່ນວ່າ ເພິ່ນວ່າ ກາຍອັນໜຶ່ງໃນກາຍທັງຫຼາຍ ຄືລົມ. ເຫັນບໍ່? ລົມຫັ້ນເປັນກາຍ ພະພຸດທະເຈົ້າວ່າ. ພໍລົມລະງັບ ກາຍເນື້ອນີ້ກໍລະງັບໄປນຳກັນໂລດແລ້ວ. ແຕ່ຖ້າລົມບໍ່ລະງັບ ກາຍຕົວນອກນີ້ບໍ່ລະງັບເດ້ ເພາະລົມມັນໄປປຸງແຕ່ງກາຍອີກເດ້ ກາຍເນື້ອນະ ເຂົາເຈົ້າ. ແຕ່ພໍເຮົາວາງ ໃຫ້ມັນເປັນເອງ. ລົມຫາຍໃຈລະງັບ ກາຍ ເນື້ອເຮົາກໍລະງັບລົງ ເຢັນລົງ ມັນປັບ ມັນຊິເອົາຄວາມພໍດີມັນໃຫ້ໄດ້ຫັ້ນນະ. ຄືຄົນນອນຫຼັບຫັ້ນເດ້ ຄົນນອນຫຼັບເຂົາບໍ່ໄດ້ສົນໃຈເລື່ອງລົມເລື່ອງຫຍັງນີ້ ມັນເປັນເອງຂອງມັນ ມັນເປັນໂອໂຕມາຕິກຂອງມັນ. ມັນເປັນຈັ່ງຊັ້ນ. ຍັງບໍ່ຈົບບາດນີ້ ພໍປ່ອຍມັນແລ້ວບາດນີ້ ມັນລະງັບລົງເອງ ມັນລະງັບລົງເອງຊິ ລົມມັນໜ້ອຍລົງແລ້ວ ເພິ່ນພັດໃຫ້ເຮັດ ເຮັດໃຫ້ລົມລະງັບບາດນີ້ ເຫັນບໍ່? ເພິ່ນຈະວ່າ ປັດສຳພະຍັງ ກາຍະສັງຂາລັງ ອັດສາສະປັດສາສັງ ທຳກາຍສັງຂານໃຫ້ລະງັບ ຫັນແຕ່ເຂົ້າຫັນແຕ່ອອກ ໃຫ້ລະ ມັນນິ່ງແຫຼະ ມັນຄ່ອຍລົງ ເຮົາກໍຢູ່ນິ່ງໆ ລົມຫາຍໃຈມັນຊິເບົາລົງ ເບົາລົງ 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 ຢຸດໄປພຸ້ນແຫຼະ ຕັ້ງແຕ່ຢຸດ ດົນໆ ມັນຊິຈິກມາອີກບາດໜຶ່ງ. ບໍ່ແມ່ນລະງັບຊື່ໆເດ້ ບາດນີ້ມັນຊິເຢັນ ບາດນີ້ກາຍຫັ້ນ. ຖ້າລົມເບິດ ທຳອິດນີ້ມັນກໍລົມເບົາ ລົມນ້ອຍ ນ້ອຍເຂົ້າ ນ້ອຍເຂົ້າ ເບິດ ກາຍຊິເຢັນ. ແຕ່ທາງໜຶ່ງຫັ້ນກໍຊິເຂົ້າສູ່ສະມາທິ ເຂົ້າສູ່ຊານໄປເລີຍ ທາງໜຶ່ງ ທາງໜຶ່ງກໍຊິເດີນຕໍ່ໄປສູ່ເວທະນາໄປເລີຍບາດນີ້ ຊິເກີດປີຕິແຫຼະ ເຫັນບໍ່? ທາງໜຶ່ງ ມັນຊິມາແຍກກັນໃນນີ້ແຫຼະ. ອັນໜຶ່ງກໍກຶບເຂົ້າສູ່ຊານ ຖ້າເຮົາດຶງລົມ ດຶງ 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 ອັນນັ້ນຊິເຂົ້າໄປເລີຍທາງພຸ້ນ ເຂົ້າໄປທາງລັດເລີຍນະ ກຶບ ລົມຫາຍໃຈມັນຊິໄວເອງມັນໂລດໄດ໋ບາດ ຖ້າເຮົາດຶງໜ່ວງກັບລົມຫັ້ນນະ ເຂົ້າໃຈບໍ່? ອາຈານ ມັນຊິໜ່ວງເອົາອົງຊານ ແກັບແລ້ວແຫຼະບັດ. ແຕ່ຖ້າເຮົາເບິ່ງມັນ ສັງເກດເບິ່ງມັນ ມັນຊິນ້ອຍລົງ ນ້ອຍລົງ ກໍຮູ້ເມື່ອ ເກີດປີຕິບາດນີ້ ລົມລະງັບລົງ ຂົນລຸກຂົນພອງເປັນແສງ ກໍແລ້ວແຕ່ຂອງມັນແຫຼະ ປີຕິມັນກໍຫຼາຍຂະໜາດເນາະ. ແຕ່ທີ່ແນ່ໆ ປີຕິທີ່ມັນດີຫັ້ນນະ ຄືມັນສ້ານເບິດໂຕ ເພິ່ນເອີ້ນພັນລະນາປີຕິ ໂຕນັ້ນດີ ໂຕນັ້ນ ບໍ່ຂີ້ກຽດ ບໍ່ຂີ້ຄ້ານ ແລ້ວບັດເຮັດຫຍັງກໍມ່ວນ ກາຍມັນລະງັບເຕັມທີ່ນະ ອັນນັ້ນຈຶ່ງເຂົ້າໄປສູ່ສຸກບາດນະ. ມາຮອດປີຕິແລ້ວ ບໍ່ຕ້ອງຫ່ວງ ມັນຕ້ອງຮອດສຸກ ມັນໃກ້ໆກັນເດ້ ຢູ່ນຳກັນ. ອັນນີ້ຄືເຂົ້າໄປສູ່ໝວດເວທະນາ ໝວດທຳອິດເປັນໝວດກາຍເດ້ ແຕ່ພວກເຮົາກໍຍັງບໍ່ຜ່ານແຕ່ໝວດກາຍກໍໄດ້ ຍັງຢູ່ໃນໝວດກາຍນີ້ ດຶງໄປດຶງມາຢູ່ນີ້ນະ ເຂົ້າໃຈບໍ່? ຄັນເຂົ້າໄປສູ່ໝວດເວທະນາແລ້ວບັດນີ້ ມັນຄັກໄດ໋ ປະຕິບັດນັ້ນນະ ສຸກ ປີຕິ ແລ້ວກໍສຸກ ເວທະນາມັນຊິຄາບກັນກັບຈິດ ຮອດກັບຈິດ ເຮົາຈິດຫັ້ນເປັນຕົວສະເຫວີຍຫັ້ນກະ ຫັ້ນແຫຼະ. ພໍຮອດສຸກແທ້ໆນີ້ ຈິດມັນຊິປຸງ ປຸງໃນເລື່ອງດີໆ. ສັງເກດໄໝ ຄົນເຮົາຢາກເວົ້າໃນເລື່ອງໃດຫັ້ນ ເຮົາຢູ່ໃນຫັ້ນແຫຼະ ສະພາບຈິດເຮົາມັນຂ້ອງຢູ່ໃນຫັ້ນແຫຼະ ສ່ຳນັ້ນແຫຼະ. ມັນຊິເວົ້າເລື່ອງອື່ນບໍ່ໄດ້ ມັນມີແຕ່ສ່ຳນີ້ເດ້ ມັນເປັນ ມັນກໍຈະເວົ້າແຕ່ເລື່ອງນັ້ນແຫຼະ ທີ່ມັນເປັນຢູ່ຫັ້ນນະ. ທີນີ້ພໍມັນສຸກເນາະ ມັນຊິປຸງກຸສົນສັງກັບປະ ປຸງແຕ່ແນວດີໆຫັ້ນແຫຼະ ບໍ່ຄິດດອກ ແນວບໍ່ດີບໍ່ເອົາເລີຍແຫຼະ ຊິຄິດແຕ່ແນວດີໆ ປຸງແຕ່ງ ແຕ່ພັດຢາກແບ່ງປັນເດ້ບາດນີ້ ຢາກໃຫ້ໝູ່ບາດນີ້ ບໍ່ໄດ້ຢາກເອົາຜູ້ດຽວເດ້ເພິ່ນນີ້ນະ ພໍສຸກລະ ຢາກໃຫ້ໝູ່ໄດ້ເຫັນໄດ້ພໍ້ ມັນເປັນຈັ່ງຊັ້ນ. ປຸງແຕ່ງ ຢາກເທດກໍມາຮອດນີ້ແຫຼະ ມັນຊິຢາກເທດທີ່ສຸດເລີຍ. ເຫັນບໍ່ ເຂົາເຈົ້າຫຼົງທາງ ເກີດຫຍັງຂຶ້ນກໍຫຼົງໄປນຳອັນນັ້ນເດ້. ທັງເບິດນະຄືລືມລົມ. ອາຈານບອກຢູ່ຕະຫຼອດ ຢ່າລືມລົມເດີ. ໂດຍ ຫາກລືມຄືເກົ່າ. ບໍ່ໃຫ້ປະລົມຫັ້ນນະ. ມັນເບິດໄປກໍເຝົ້າຈອບເບິ່ງຫັ້ນນະ ມັນຊິມີອີ່ຫຍັງເກີດຂຶ້ນຫັ້ນນະ. ມີເວທະນາຂັນບໍ? ມີສັນຍາຂັນບໍ? ມີວິນຍານະຂັນ? ຫຍັງມັນເກີດຂຶ້ນກໍຊິຈອບຮູ້ຢູ່ຫັ້ນ ເຂົາເຈົ້າວ່າ ຮູ້ເມື່ອ ຈອບຮູ້ເມື່ອ. ຫຼັງຈາກຫັ້ນລົມມັນກັບມາ ມັນບໍ່ໄປດົນດອກ ກໍຮູ້ຢູ່ກັບລົມ. ຮູ້ເມື່ອຊື່ໆໃດ໋ ບໍ່ແມ່ນຊິໄປດຶງໄປແກ່ງອີ່ຫຍັງມັນໃດ໋ ຮູ້ເມື່ອຊື່ໆ. ຮູ້ເມື່ອລົມເຂົ້າ ຮູ້ເມື່ອລົມອອກ. ລາງເທື່ອມັນກໍຮູ້ເມື່ອຢູ່ໃນທ້ອງພີ້ ລາງເທື່ອກໍຢູ່ໃນຄໍ ແລ້ວແຕ່ ລາງເທື່ອກໍຢູ່ໃນຮູດັງ. ຫັ້ນເດ້ ຮູ້ເມື່ອ ຮູ້ເມື່ອຫັນແຕ່ເຂົ້າ ຮູ້ເມື່ອຫັນແຕ່ອອກຊື່ໆ. ຄັນເຮັດແນວນີ້ລະຊິບໍ່ໜັກ ມັນຊິເບົາ. ຄັນໄປດຶງມັນແລ້ວມັນຊິເກັງ ມັນຊິໜັກຫົວ ແລ້ວບາດປວດຕາ ອາດຈະເປັນຈັ່ງຊັ້ນ. ບໍ່ງ່ວງດ້ວຍ ຄັນເຮັດແບບຊີ້ນະ ບໍ່ງ່ວງນອນເດ້. ຫາບອີກມັນຊິມາງ່ວງ ມັນຊື່ນບັກຫຼອກຢູ່. ຈັ່ງວ່າໂອກາດຊິຫຼົງທາງ ໂອ້ ຍາກແຫຼະຊິໄປໄດ້ປະຕິບັດນັ້ນນະ. ໂອກາດຊິຫຼົງທາງນະສູງ ໜ້ອຍດຽວເຮົາກໍຫຼົງແຫຼະ. ທາງນີ້ແລະທາງນັ້ນກໍເຮົາຊິຫຼົງ ກໍຄືເຮົາປະລົມຫັ້ນແຫຼະ. ຫຼັກມັນຄົນ ສະຕິນີ້ເປັນເຊືອກ ລົມນີ້ເປັນຫຼັກທີ່ຜູກໄວ້. ໂຕຈິດຂອງເຮົານະ ຊິເປັນຫຍັງກໍໄດ້ບາດນີ້ ຊິເປັນງົວເປັນຄວາຍກໍໄດ້ ຫຼືເປັນລີງເປັນຫຍັງຂ້າງກໍໄດ້ ຜູກມັນໄວ້ກໍຍັງວ່າ ຫັ້ນເດ້. ມັນຊິດີ້ນ ມັນຊິປະຍົດສ່ຳໃດກໍຊ່າງ ຢ່າໃຫ້ເຊືອກຂາດກັບຫຼັກຄົນ ມັນຢູ່ເອງມັນດອກ. ພໍມັນຢູ່ແລ້ວບາດນີ້ເຮົາຈັ່ງຝຶກໄດ້ບາດນີ້. ອັນນີ້ມັນຍັງບໍ່ທັນຢູ່ຊ້ຳ ມັນຍັງໂພຫັ້ນໂພນີ້ຢູ່ເດ້. ຈັບຫຼັກໃຫ້ມັນໝັ້ນໆ ຄືລົມຫາຍໃຈ. ມັນເປັນອີ່ຫຍັງຕ່າງໆແຫຼະ ເບິ່ງໂລດ ນີ້ເຝົ້າມາເບິ່ງລົມໂລດ. ຫົວໃຈແກວ່ງບໍ່ ຈັ່ງຊີ້ນະ. ລາງເທື່ອນີ້ມັນສຽວໆ ຄືຊິເປັນບ້າ ຮີບຟ້າວເບິ່ງລົມເດ້ຫັ້ນນະ ຢ່າໄປນຳມັນເດ້ຫັ້ນນະ ໄປນຳມັນເກີດເລື່ອງໂລດເດ້ຫັ້ນນະ. ນະ ສ່ວນຫຼາຍເຮົານະໄຫຼໄປນຳມັນແຫຼະ ເກີດນັ້ນກໍໄດ້ ໄປເປັນມັນ ແລ່ນເຂົ້າໄປເປັນມັນເລີຍນະ. ມັນກໍຕຽມໂຕບ້າຊິກິນຫົວໂລດແລ້ວ. ບໍ່ໃຫ້ປະ ຈຳເອົາງ່າຍໆ ຄືເຂົ້າເຄຍຢູ່ກັບລົມ ເກີດຫຍັງຂຶ້ນຮູ້ ຟ້າວຮູ້ ແລ້ວກໍວາງມັນຢູ່ຫັ້ນແຫຼະ ເລື່ອງຂອງມັນ. ບໍ່ຕ້ອງໄປ ບໍ່ຕ້ອງວ່າຢາກໃຫ້ມັນດັບ ຢາກໃຫ້ມັນຢູ່ ຢາກໃຫ້ມັນດັບ ບໍ່ຕ້ອງ ຮູ້ຊື່ໆ ແລ້ວກໍຢູ່ກັບລົມຫາຍໃຈເທົ່ານັ້ນ ຊິມີອີ່ຫຍັງເດ້. ຄັນເຮັດຖືກ ມັນກໍສະບາຍໂລດ ເຮັດບໍ່ຖືກກໍວຸ່ນຕໍ່. ເອົາ ພັກຜ່ອນຊະ ເມື່ອຍມາຫຼາຍແລ້ວ.